ກັບຂົວໄຮໂດຣລິກແບບຈຳລອງ, ເຊິ່ງມີຜູ້ນຳສະເໜີແມ່ນ ນາງ ອັງຄະຕາ ຈັນທະນາມຸນດາ, ທ້າວ ຫານ ສິງແກ້ວ ຄຳຄຳ, ນາງ ພົງເປັດກຸງ, ທ້າວ ທະວີສອນ ສີມະວົງ. ຕໍ່ໄປຈະແມ່ນທ້າວ ຫານ ຂຶ້ນມານຳສະເໜີກ່ຽວກັບອຸປະກອນໃນການເຮັດ. ສະບາຍດີເນາະ, ຂ້າພະເຈົ້າຈະມານຳສະເໜີກ່ຽວກັບອຸປະກອນໃນການເຮັດ. ໜຶ່ງ ແມ່ນມີດໃຊ້ຕັດກະດາດ, ສອງ ແມ່ນຄັດເຕີ ຫຼືວ່າບໍ່ມີມີດກໍເອົາຄັດເຕີກໍໄດ້, ສາມ ແມ່ນສາຍສະໂລມ ຫຼືວ່າສາຍຢາງ ສາຍທໍ່, ສີ່ ແມ່ນໄມ້ບັນທັດ, ຫ້າ ແມ່ນກາວແທ່ງ ຫຼືວ່າກາວຮ້ອນ, ຫົກ ແມ່ນປືນຍິງກາວ, ເຈັດ ແມ່ນກະດາດ. ເຊິ່ງວ່າເຮົາສາມາດຫາເກັບນຳແຖວຮ້ານຄ້າເຂົາກໍໄດ້ເນາະ, ແຕ່ວ່າໃຜຢາກໄປເຮັດການສອນໄດ້ເນາະ. ຕໍ່ໄປກໍໃຫ້ນາງ ພົງເພັດ ອອກມານຳສະເໜີຂັ້ນຕອນຕໍ່ໄປ. ສະບາຍດີ, ຂ້າພະເຈົ້າຈະມານຳສະເໜີກ່ຽວກັບວິທີເຮັດຂົວໄຮໂດຣລິກແບບຈຳລອງ. ຄື ໜຶ່ງ ເຮົາຕ້ອງຕັດແກັດເປັນແຜ່ນໃຫຍ່ໆແບບນີ້ກ່ອນ. ຂັ້ນຕອນສອງແມ່ນຕັດຮາວ ຫຼືວ່າຫຼັກເສົາຂອງຂົວ. ສາມ ຕັດຂົວໃຫ້ເປັນ ຕັດແກັດ ຫຼືວ່າໃຫ້ມັນພັບໄດ້ ເພື່ອໃຫ້ ລືມເນາະ ຢຸດກ່ອນ ຢຸດໄວ້ກ່ອນ. ຫາແກັດມາ ຫາແກັດແລ້ວໄປຕັດເປັນພື້ນຂົວ ຫຼືວ່າບ່ອນຮອງ. ຕໍ່ໄປແມ່ນຕັດເສົາຂົວ ຕັດເປັນສີ່ເສົາ ຕັດເປັນຮູບຮ່າງແບບນີ້ ແລ້ວໄປຕັດຂົວ. ຊຶ່ງໃນການຂັ້ນຕອນຕັດຂົວນີ້ຕ້ອງໃຫ້ມັນພັບໄດ້ ເພື່ອໃຫ້ສະແຫຼງສາມາດຍູ້ຂົວຂຶ້ນໄດ້. ແລ້ວຕໍ່ໄປກໍຈະເຮັດຮາວຂົວ ເຮັດໃຫ້ເປັນຮູບຮ່າງແບບນີ້ເລີຍ ຄືເອົາມາຕໍ່ເປັນຮາວ ແລ້ວມາຕິດພື້ນທາງຫຼັງ ຄືຕິດສະແຫຼງນ້ອຍ ແລະ ສະແຫຼງໃຫຍ່ໃສ່ພື້ນກ້ອງຂົວ ແລະ ໂຕທີ່ເປັນທີ່ຊິດັນຂຶ້ນ ແລ້ວກະເຮັດເຮືອຈຳລອງເພື່ອປະກອບໃນການເຄື່ອນທີ່. ຕໍ່ໄປແມ່ນທ້າວ ສຸທະວິສອນ ຈະອອກມາພຣີເຊັນຕໍ່. ໂດຍທ້າວ ສຸທະວິສອນ ຈະຂຶ້ນມາ. ສະບາຍດີ, ຂ້ານ້ອຍເອງໄດ້ຂຶ້ນມາທົດລອງກ່ຽວກັບການຍົກຂຶ້ນກ້ອງຂົວເນາະ, ເຊິ່ງວ່າມັນຈະຂຶ້ນຢູ່ສອງຂ້າງ, ເຮົາຈະບີບສະແຫຼງເຂົ້າ. ມັນຈະເປັນແບບຊີ້ເນາະ. ສາມາດເອົາຂຶ້ນລົງໂດຍການບັງຄັບຂອງເຮົາໄດ້. ທີນີ້ແມ່ນເຮືອປະກອບໃນການເຄື່ອນທີ່ ກໍຄືເຮົາສາມາດເອົາເຮືອ ສົມມຸດວ່າເຮືອຜ່ານໄດ້ເນາະ ຂົວນີ້ຈະເປັນລັກສະນະແບບຊີ້. ເຮົາສ້າງຂົວນີ້ແມ່ນມັນຈະກ່ຽວກັບຫຼັກເກນປາສະການ. ການທົດລອງນີ້ເຂົາຈະເວົ້າກ່ຽວກັບຫຼັກເກນປາສະການ, ເຊິ່ງວ່າຫຼັກເກນປາສະການເຂົາຈະເວົ້າກ່ຽວກັບໄຮໂດຣລິກ, ເຊິ່ງວ່າໄຮໂດຣລິກໝາຍເຖິງການສົ່ງນ້ຳພາຍໃນທໍ່. ເພາະສະນັ້ນ ລະບົບໄຮໂດຣລິກຈຶ່ງເປັນລະບົບທີ່ສົ່ງຖ່າຍພະລັງງານຜ່ານຂອງເຫຼວ, ເຊິ່ງວ່າຫຼັກການເຮັດວຽກຂອງມັນກໍຄືມີບັ້ງສູບ ແລະ ນ້ຳເປັນຕົວກາງ, ເຊິ່ງໃນປັດຈຸບັນແມ່ນເພິ່ນນຳໃຊ້ລະບົບໄຮໂດຣລິກ ໃຊ້ຢູ່ໃນຫຼວງຫຼາຍໃນຊີວິດປະຈຳວັນຂອງຄົນເຮົາ, ແຕ່ໃນນີ້ແມ່ນກຸ່ມເຮົາຈະນຳສະເໜີກ່ຽວກັບຂົວໄຮໂດຣລິກແບບຈຳລອງ. ມາຮອດນີ້ບົດນຳສະເໜີຂອງ